ນີ້ແມ່ນມາໃໝ່ໆເນາະພີ່ນ້ອງ, ເຂົາເຈົ້າມີໂຄງການວ່າຈະສົ່ງຄົນເອເຊຍ ຄົນທີ່ເຂົາຮ້ອງເອເຊຍມິເກຣນ ໄປປະເທດລີເບຍເນາະພີ່ນ້ອງ. Hello, good morning ທຸກໆຄົນ. Good morning ແມ່ບ້ານ. ສະບາຍດີຕອນເຊົ້າເອື້ອຍອຸ່ນ, ສະບາຍດີຕອນເຊົ້າ FC ເນາະ, FC ທັງໃນ ແລະ ຕ່າງປະເທດ. ມື້ນີ້ມີຂ່າວດ່ວນເນາະພີ່ນ້ອງ. ຖາມວ່າດ່ວນຫຼາຍບໍ່? ດ່ວນກະຄືບໍ່ດ່ວນ, ແຕ່ມັນກະດ່ວນຢູ່ເນາະ. ເນຍ ມັນກະຈະໄດ້ຍິນຂ່າວນີ້ ເຮົາກະໃຈຫາຍ ຕົກໃຈ. ແມ່ນໆ ເພາະວ່າເຮົາໄດ້ຍິນຂ່າວອອກມາໃໝ່ເນາະພີ່ນ້ອງ, ຂ່າວອອກມາມື້ວານນີ້ເນາະ ກ່ຽວກັບຄົນອົບພະຍົບທີ່ເຂົ້າເມືອງແບບຜິດກົດໝາຍ ຫຼືວ່າຄົນທີ່ຢູ່ສະຫະລັດອາເມລິກາແບບຜິດກົດໝາຍ, ເພາະວ່າໂຄງການຂອງລັດຖະບານຊຸດນີ້ແມ່ນເຂົາເຈົ້າກວດລ້າງຄົນທີ່ຢູ່ແບບຜິດກົດໝາຍອອກນອກປະເທດ, ກະຄືຫຼາຍໆຄົນໄດ້ຮູ້ຈັກເນາະ, ບາງປະເທດ ໂຄງການນີ້ ໂຄງການທີ່ອອກມາໃໝ່ຂອງພໍ່ຕູ້ທຣຳນີ້ເນາະ ທີ່ສົ່ງໄປເອລຊາວາດໍ ແມ່ນ ສົ່ງໄປປານາມາ ສົ່ງໄປ ເວເນຊູເອລາ ເວເນຊູເອລາເນາະ. ອັນນີ້ທີ່ເຮົາຮູ້ຍິນຜ່ານໆມາ. ແມ່ນ ອັນນີ້ແມ່ນທີ່ເຂົາເຈົ້າສົ່ງໄປຜ່ານມາແລ້ວ. ແມ່ນແລ້ວ ເຂົາເຈົ້າສົ່ງໄປຈຳນວນໜຶ່ງ ກະຄືມີເອເຊຍເຮົາ ກະຄືປະເທດຈີນເນາະ, ເຂົາເຈົ້າສົ່ງຄົນຈີນນີ້ແມ່ນໄປປະເທດປານາມາ ແມ່ນເຂົາເຈົ້າສົ່ງໄປຜ່ານມາແລ້ວເນາະ. ແມ່ນແລ້ວ ບັດນີ້ມີໃໝ່ອອກມາອີກແລ້ວເນາະພີ່ນ້ອງ, ໃໝ່ໆໝາດໆ ທີ່ໂຄງການເຂົາເຈົ້າວ່າຈະສົ່ງພາຍໃນອາທິດນີ້ ດ້ວຍການລຳລຽງຜູ້ອົບພະຍົບດ້ວຍເຄື່ອງບິນທະຫານ ຫຼືວ່າຍົນທະຫານນັ້ນເອງເນາະ. ແຕ່ວ່າໂຄງການນີ້ແມ່ນທາງເຂົາຮ້ອງຜູ້ພິພາກສາເຈີດ ເຂົາເຈົ້າບລັອກ ເຂົາເຈົ້າຢຸດໂຄງການນີ້ໄວ້ກ່ອນເນາະ. ເພາະວ່າຫຍັງ? ເພາະວ່າຕາມທີ່ເຮົາຟັງຂ່າວມາເນາະ ຖືວ່າຄັນສົ່ງໄປປະເທດປານາມາ ບໍ່ແມ່ນ ສົ່ງໄປປະເທດລີເບຍ. ລີເບຍ ແມ່ນແລ້ວ. ອັນນີ້ແມ່ນມາໃໝ່ໆເນາະພີ່ນ້ອງ, ເຂົາເຈົ້າມີໂຄງການວ່າຈະສົ່ງຄົນເອເຊຍ ຄົນທີ່ເຂົາຮ້ອງເອເຊຍມິເກຣນ ໄປປະເທດລີເບຍເນາະພີ່ນ້ອງ. ອັນນີ້ໃໝ່ໆໝາດໆ ແຕ່ວ່າປະເທດລີເບຍເປັນແນວໃດນັ້ນ ຕາມທີ່ເຮົາຟັງຂ່າວມາວ່າປະເທດນີ້ເປັນປະເທດຖືວ່າ ເຂົາເຈົ້າບອກວ່ານະລົກເທິງດິນເນາະ, ເປັນປະເທດທີ່ແບບວ່າສະພາບການບ້ານເມືອງຂອງເຂົາກະມີຄວາມວຸ່ນວາຍຫຍຸ້ງຍາກ, ມີຄວາມແຕກແຍກ ແລ້ວກະທຸກ. ຄັນສົ່ງໄປກະຖືວ່າທໍລະມານສຸດ, ຫາກແຕ່ວ່າໂຄງການນັ້ນໄດ້ອອກມາແລ້ວ, ແຕ່ວ່າເຮົາມາເບິ່ງວ່າໜຶ່ງໃນຫັ້ນມີເອເຊຍ ມີປະເທດໃດແດ່ເນາະພີ່ນ້ອງ. ຢູ່ໃນຫັ້ນເນາະ ເຂົາເຈົ້າວ່າສົ່ງຄົນເອເຊຍອອກ ຈະມີປະເທດໃດ ອຸ່ນຮູ້ບໍ່? ມີຫວຽດນາມ ມີຟີລິບປິນ ແລ້ວກະມີລາວອີກພີ່ນ້ອງ. ໂອ້ ເອົ້າ ອັນນີ້ເຮົາກະໜ້າຕົກໃຈ ເນາະ, ບໍ່ຢາກໃຫ້ຄົນເອເຊຍເຮົາໄປ, ເຖິງແມ່ນຖືກເນລະເທດກະຊ່າງ, ບໍ່ຢາກໃຫ້ໄປຕົກປະເທດລີເບຍ. ຢ່າງໜ້ອຍເຮົາໄດ້ກັບໄປປະເທດທີ່ຕົ້ນທີ່ເຮົາມານະ. ແມ່ນ ຢ່າງໜ້ອຍກະໄດ້ກັບຄືນປະເທດຕົ້ນທາງ. ແມ່ນໆໆ ອັນໄປເຈີຕົກປະເທດລີເບຍ, ລີເບຍເຂົາເຈົ້າກະແບບ ຄືວ່າລະ ມັນກະ ປະເທດເຂົາເຈົ້າກະຍັງມີຄວາມວຸ່ນວາຍຢູ່. ແມ່ນໆ ຈັ່ງໃດກະພາວະນາ ກະພາວະນາບໍ່ຢາກໃຫ້ໄປປະເທດນີ້ຫັ້ນລະ, ແຕ່ວ່າມີເຈີດເພິ່ນກະຍັງບລັອກໄວ້ຢູ່. ເພາະວ່າທາງການ ທາງລັດຖະບານກາງຂອງສະຫະລັດອາເມລິກາເນາະ ເຂົາເຈົ້າຍັງບໍ່ອອກມາໃຫ້ຄຳຄິດຄຳເຫັນ ຫຼືວ່າເຂົາເຈົ້າຍັງບໍ່ເຫັນພ້ອມກ່ຽວກັບໂຄງການນີ້, ແຕ່ວ່າພໍ່ຕູ້ທຣຳລາວຢາກໃຫ້ສົ່ງພາຍໃນທິດນີ້ເນາະ. ແມ່ນ ພາຍໃນທິດນີ້ ພາຍໃນອາທິດນີ້ ຫຼືວ່າເຂົາເຈົ້າຈະສົ່ງໄປຈຳນວນໜຶ່ງ ເຮົາກະບໍ່ຮູ້. ອັນນີ້ແມ່ນໂຄງການທີ່ລາວຢາກສົ່ງ, ຫາກແຕ່ວ່າທາງການ ທາງລັດຖະບານເຂົາເຈົ້າຍັງບໍ່ອອກມາໃຫ້ຄຳຄິດຄຳເຫັນ, ເປັນພຽງແຕ່ຂ່າວທີ່ອອກມາໃຫ້ຫຼາຍໆຄົນໄດ້ຮັບຮູ້. ສ່ວນຫຼາຍຄັນຂ່າວອອກມາ ມັນກະຢາກມີແທ້ເນາະ. ແມ່ນໆ ເຮົາກະຈັບຕາເບິ່ງວ່າມັນຊິເປັນແທ້ຫຼືບໍ່. ທຸກຄົນເຮົາກະ ຄັນມີແທ້ ເຮົາກະຊິມາອັບເດດໃໝ່ອີກເນາະ. ແມ່ນໆ ຕາມທຳມະດາແລ້ວ ເຂົາເຈົ້າວ່າ ເຂົາເຈົ້າຊິສົ່ງມື້ວານນີ້ເດ້ ສົ່ງມື້ວັນພຸດເນາະ ວັນພຸດ. ແຕ່ວ່າເນື່ອງຈາກວ່າທາງຜູ້ພິພາກສາ ຫຼືວ່າເຈີດ ເຂົາເຈົ້າຫ້າມໄວ້ເນາະ, ເຂົາເຈົ້າຂໍໃຫ້ຢຸດໄວ້ກ່ອນ, ຍັງບໍ່ຢາກໃຫ້ສົ່ງໄປເທື່ອ ເພາະວ່າເຂົາເຈົ້າກະອາດຈະຄິດວ່າ ສົ່ງໄປປະເທດນັ້ນ ມັນອາດຈະໂຫດຮ້າຍສຳລັບຄົນທີ່ແບບວ່າຈະຖືກສົ່ງໄປປະເທດນັ້ນເນາະ. ແຕ່ວ່າລັດຖະບານທຣຳ ລັດຖະບານຂອງຊຸດນີ້ນະ ເຂົາເຈົ້າກໍໄປຕົກລົງກັນໄວ້ແລ້ວ ກ່ອນຊິມີຂ່າວອອກມາແບບນີ້. ແມ່ນ ເພາະວ່າເຮົາໄດ້ຍິນຂ່າວມາວ່າ Let's talk about the issue of immigration. A federal judge has now temporarily blocked a Trump administration move to deport a group of undocumented migrants to Libya using a military plane. What more are we learning about this? Right, a federal judge intervening and saying that this would-be flight that two officials tell NBC News is slated to happen by week's end to go to Libya via a military Department of Defense aircraft is not to take off. Notably, the attorneys for some of these detainees say that their clients, that these detainees are from places like Laos and the Philippines, and that sending them to Libya would prevent them from having 15 days to go before an immigration court, an immigration judge, to raise fear claims. The State Department, under this very Trump administration, warns Americans not to travel to Libya because of terrorism and threats of kidnapping. And there are serious questions as to the legality of sending individuals who are nationals from some of these other countries to places that they had not been previously notified that they could be removed to. So the federal court intervened here and, at least for now, is stepping in the way of this would-be potential flight. The president was asked about this yesterday at the Oval Office. He referred reporters to the Department of Homeland Security, who are not providing any further details to us at this time either, though. Trump's administration is forging ahead with its plans to deport undocumented migrants to Libya. Deportees will primarily be made up of Asians from countries like Vietnam and Philippines. A federal judge has temporarily blocked deportations to the North African country, citing security concerns for migrants. Libya has two rival administrations. Abdulhamid Dbeibah's UN-recognized government leads the west from capital Tripoli, while the east is governed by Osama Hamad. Both sides have denied agreeing to accept US deportees. The Trump administration has already successfully pressured several Latin American countries, including Panama, Costa Rica, and Colombia, into accepting undocumented migrants, often using coercive tactics like threatening tariff hikes. The administration is also using these tactics in Africa, with Angola, Benin, Eswatini, and Rwanda listed by US officials as potential countries to send deportees to. Human rights advocates are warning that these tactics violate the international legal principle of non-refoulement, which prohibits returning or relocating individuals to countries where they may face torture, abuse, or arbitrary detention. ຕິດຕາມຂ່າວໄປນຳກັນເນາະພີ່ນ້ອງ. ບາງຄົນມາເບິ່ງຄລິບນີ້ກໍອາດຈະເວົ້າວ່າ ໂອ້ຍ ພວກເຈົ້ານີ້ມາເວົ້າໃຫ້ຄົນຕື່ນ. ເຮົາບໍ່ໄດ້ເວົ້າໃຫ້ຜູ້ໃດຕື່ນຕະໜົກຕົກໃຈເນາະ. ອັນນີ້ມັນແມ່ນຂ່າວທີ່ມັນເກີດຂຶ້ນ. ເຮົາກໍມາອັບເດດໃຫ້ຫຼາຍໆຄົນໄດ້ຮັບຮູ້ ເພື່ອບາງຄົນທີ່ມີລາຍຊື່ທີ່ຈະຖືກສົ່ງກັບ ທີ່ຖືກເນລະເທດ ແຕ່ວ່າຖືກເນລະເທດໄປປະເທດໃດນັ້ນຍັງບໍ່ຮູ້ເທື່ອ ເພາະວ່າບາງຈຳນວນທີ່ຖືກສົ່ງໄປປະເທດລາວ ລັດຖະບານລາວກໍຮັບເອົາ, ແຕ່ວ່າບາງຈຳນວນທີ່ສົ່ງໄປປະເທດລາວ ແລະ ປະເທດລາວເພິ່ນຍັງບໍ່ພ້ອມທີ່ຈະຮັບເອົາໃນຈຳນວນຫຼາຍໆ ວ່າຊັ້ນຊະ. ທາງລັດຖະບານອາເມລິກາເຂົາເຈົ້າອາດຈະແບ່ງແບບວ່າຈຳນວນໜຶ່ງສົ່ງໄປລາວແດ່ ຈຳນວນໜຶ່ງສົ່ງໄປປະເທດອື່ນແດ່. ເພາະວ່າຫຍັງ? ເພາະວ່າເຮົາເຂົ້າໃຈເວົ້າໄວ້ວ່າ ທາງລັດຖະບານທາງອາເມລິການີ້ ເຂົາເຈົ້າຜັກດັນຄົນທີ່ຢູ່ແບບຜິດກົດໝາຍ ຫຼືວ່າຄົນທີ່ເຮັດແບບຜິດກົດໝາຍອອກນອກປະເທດ. ຈັກໜ້ອຍວ່າ ໂອ້ຍ ມາຟັງຊ່ອງພວກນີ້ນ້ຳຖ້ວມທົ່ງ. ອັນນີ້ເຮົາມາເວົ້າໃຫ້ຟັງເພື່ອໃຫ້ເຮົາຕຽມຕົວ ແລ້ວກະເຂົ້າໃຈວ່າມັນເກີດສະພາບການຫຍັງເກີດຂຶ້ນເນາະ. ອັນນີ້ເຂົາເຈົ້າກໍຊິຖາມວ່າ ໂອ້ຍ ເອົາຂ່າວມາແຕ່ໃສ? ເອົາຂ່າວມາຈາກຢູ່ໃນອັນນ່າ ທີວີນີ້ແຫຼະເນາະ ເຂົາເຈົ້າອອກຂ່າວ. ບັດແລ້ວເຮົາຈະຂຶ້ນພາບໃຫ້ເບິ່ງວ່າ ຂ່າວເຂົາເຈົ້າອອກມານັ້ນວ່າປະເທດເອເຊຍທີ່ຈະສົ່ງໄປລີເບຍນັ້ນມີປະເທດໃດແດ່ເນາະ ເພື່ອຢັ້ງຢືນວ່າ ອັນນີ້ເຮົາກໍຟັງຂ່າວມາ ແລ້ວເຮົາກໍມາເລົ່າໃຫ້ພໍ່ແມ່ພີ່ນ້ອງຄົນລາວເຮົາໄດ້ຟັງ ຜູ້ໃດທີ່ບໍ່ໄດ້ຕິດຕາມຂ່າວ. ບາງຄົນວ່າ ໂອ້ ຂ້ອຍຕິດຕາມຊ່ອງພວກເຈົ້າຢູ່ເດີ ເພາະວ່າພວກເຈົ້າມາເລົ່າຂ່າວໃຫ້ຟັງ. ອັນນີ້ແມ່ນເຮົາກໍຕິດຕາມຂ່າວແຕ່ລະມື້ແຕ່ລະວັນວ່າມັນຍັງເກີດຫຍັງຂຶ້ນເນາະ ເຮົາກໍມາເລົ່າໃຫ້ພໍ່ແມ່ພີ່ນ້ອງເຮົາຜູ້ທີ່ບໍ່ໄດ້ຕິດຕາມຂ່າວໃຫ້ຟັງ. ບາງຄົນ ບໍ່ໄດ້ຕິດຕາມຂ່າວ ບໍ່ໄດ້ມີເວລາຟັງຂ່າວ ເຮົາກໍມາຟັງຂ່າວແນວນີ້ໄປນຳກັນ. ແມ່ນລະ. ບາງຄົນວ່າ ໂອ້ຍ ແມ່ບ້ານເວົ້າຖ້ວມທົ່ງ ເຮົາກໍເວົ້າສ່ຳທີ່ເຮົາຮູ້ນັ້ນແຫຼະເນາະ ພີ່ນ້ອງເນາະ ເຮົາມາໂຊເລກັນ. ແມ່ນລະ ດຽວນີ້ເຮົາມີຄວາມຮູ້ສຶກວ່າເຂົາເຈົ້າເລັ່ງມືຂຶ້ນເດ້ ແບບເຈົ້າໜ້າທີ່ຂອງອັນນ່າ ອາເມລິກາ ຈຳພວກແບບວ່າຢຸດລົດ ຈຳພວກທຣັກບໍ ຈຳພວກອັນນ່າ ລົດອັນນ່າ ກວດລົດຕາມໃນເມືອງ ແບບຜູ້ທີ່ບໍ່ມີອັນນ່າ ໜັງສືຈັ່ງຊີ້ນະ ເຮົາກໍເຫັນຫຼາຍ. ແມ່ນ ພີ່ນ້ອງ ດຽວນີ້ກໍມີມາອີກ ມາໃໝ່ທີ່ແບບວ່າ ຄົນທີ່ຂັບລົດທຣັກ ຄືຫຼາຍໆຄົນເຮັດອາຊີບຂັບລົດ 18 ລໍ້ເນາະ. ມື້ໜ້າເຮົາຊິມາເກັບລາຍລະອຽດເລື່ອງລົດທຣັກໃຫ້ຟັງອີກເດີ ພີ່ນ້ອງເດີ. ແມ່ນ ຕອນນີ້ເຮົາຊິໄປເອົາຂໍ້ມູນຊະກ່ອນ. ແມ່ນ ຖືວ່າລັດຖະບານຊຸດນີ້ເຂົາເຈົ້າເອົາທຸກວິທີທາງທີ່ເຂົາເຈົ້າຈະສາມາດກວາດລ້າງ ຖືວ່າແມ່ນກວາດລ້າງເນາະ ເອົາທຸກຢ່າງ ທຸກຢ່າງເລີຍ. ເພາະສະນັ້ນເຮົາຕ້ອງຢູ່ດ້ວຍຄວາມປອດໄພ ກໍຄືຢູ່ແບບວ່າບໍ່ເຮັດຜິດກົດໝາຍ. ບາງຄົນວ່າ ຄັນຢູ່ແບບບໍ່ເຮັດຜິດກົດໝາຍ ເຮັດຜິດກົດໝາຍປະເພດໃດຈັ່ງຊິບໍ່ໄດ້ເຮັດນຳ? ກົດໝາຍຂໍ້ໃດກໍແລ້ວແຕ່ທີ່ເຮົາສ່ຽງຕໍ່ການຖືກເຈົ້າໜ້າທີ່ຈັບກຸມ ອັນນັ້ນແຫຼະມັນຜິດກົດໝາຍ. ແມ່ນ. ຄັນເຈົ້າໜ້າທີ່ບໍ່ຈັບກໍສະແດງວ່າເຮົາບໍ່ຜິດ. ແມ່ນບໍ່? ແມ່ນ. ຄັນເຮົາເຮັດແລະສ່ຽງຕໍ່ການຖືກຈັບ ສະແດງວ່າສິ່ງທີ່ເຮົາເຮັດນັ້ນມັນຜິດກົດໝາຍ. ແມ່ນ. ຍົກຕົວຢ່າງວ່າ ເມົາແລ້ວຂັບ ຕຳຫຼວດຈັບບໍ່? ຈັບ ນີ້ຜິດກົດໝາຍ. ຂີ້ລັກ ຕຳຫຼວດຈັບບໍ່? ຈັບ. ຈັບ. ຄ້າຢາ ຕຳຫຼວດຈັບບໍ່? ຈັບ. ເສບຢາ ຕຳຫຼວດຈັບບໍ່? ຈັບ. ນະ ແນວນີ້ມັນຂອງຜິດກົດໝາຍ. ແນວໃດຜິດກົດໝາຍ ເຮົາບໍ່ຕ້ອງເຮັດນະ. ແນວໃດທີ່ມັນສ່ຽງຕໍ່ການຖືກຈັບຈາກເຈົ້າໜ້າທີ່ຕຳຫຼວດ ນັ້ນແຫຼະ ເຂົາເອີ້ນວ່າສິ່ງທີ່ຜິດກົດໝາຍເນາະ. ບາງຄົນເວົ້າວ່າ ອ້າວ ຕ້ອງໄດ້ບອກໄດ້ວ່າມັນມີຫຍັງແດ່ເນາະ ເພາະວ່າຊິບໍ່ໄດ້ເຮັດຕາມ. ອັນນີ້ທຸກຄົນກໍຮູ້ຢູ່ໃນໂຕຢູ່ແລ້ວເນາະ ພີ່ນ້ອງເນາະ. ອັນໃດຜິດ ອັນໃດຖືກ. ອັນໃດຜິດ ອັນໃດຖືກ ອັນນີ້ເຮົາກໍຕັດສິນໃຈເອົາເນາະ ພີ່ນ້ອງ. ຊິໃຫ້ເຮົາມາເວົ້າລາຍລະອຽດໃຫ້ຟັງເບິດທຸກຢ່າງ ເຮົາກໍບໍ່ຮູ້ແລ້ວເນາະວ່າເຮົາຈະເວົ້າແບບໃດ ເພາະວ່າມັນກວມລວມເນາະ ພີ່ນ້ອງ. ແມ່ນ. ຮູ້ແຕ່ວ່າຜິດກົດໝາຍແລ້ວກໍບໍ່ຕ້ອງ ແລ້ວບໍ່ຕ້ອງເຮັດ ຢູ່ຫ່າງໆ. ແມ່ນ ໃຫ້ຮູ້ວ່າສິ່ງໃດທີ່ມັນສ່ຽງຕໍ່ການຖືກຈັບຈາກເຈົ້າໜ້າທີ່ຕຳຫຼວດ ນັ້ນແຫຼະເຂົາເອີ້ນວ່າຜິດກົດໝາຍ. ໂອເຄເນາະ. ເນາະ ມື້ໜ້າເຮົາຊິມາໂຊເລຕໍ່. ແມ່ນໆໆ ມື້ໜ້າເຮົາກໍມາໂຊເລກ່ອນເນາະ ສະພາກາເຟນຳກັນທຸກໆເຊົ້າ. ຂ່າວນີ້ເຮົາກໍຈະຕິດຕາມໄປເລື້ອຍໆເນາະ ແມ່ນ ເພາະວ່າມັນອາດຈະເກີດຂຶ້ນແທ້ ເພາະວ່າເຂົາອອກຂ່າວມາແລ້ວ ກໍບໍ່ຮູ້ວ່າທາງຜູ້ພິພາກສາ ຫຼືວ່າເຈີດນີ້ ເຂົາເຈົ້າຈະສາມາດຕໍ່ຕ້ານກັບໂຄງການນີ້ໄດ້ບໍ່ ເພາະວ່າຫຼາຍໆໂຄງການທີ່ຜ່ານມາກໍບໍ່ມີໃຜສາມາດຕໍ່ຕ້ານກັບໂຄງການຂອງລັດຖະບານພໍ່ຕູ້ທຣຳໄດ້. ແມ່ນໆ ທີ່ເຮົາເຫັນຜ່ານມາກໍ ແມ່ນ ທີ່ເຮົາເຫັນຜ່ານມາເນາະ ອາດຈະເປັນຈິງ ບໍ່ມີໃຜຢຸດລາວໄດ້ເນາະ. ເຮົາກໍຟັງເບິ່ງໄປນຳກັນເນາະພີ່ນ້ອງ ຄັນມີຫຍັງອັບເດດຊິມາອັບເດດໃຫ້ຟັງເດີ. ສຳລັບຄລິບນີ້ກໍຂໍລາໄປກ່ອນເດີພີ່ນ້ອງ ສະພາກາເຟເຮົາເນາະ. ໂອເຄ ບາຍບາຍ. ບາຍບາຍ.